ເຈົ້າຄືອອກຈາກວຽກເກົ່າ? ເພາະຂ້ອຍມັກອຸດົມການຂອງບໍລິສັດເຈົ້າ. ທຸກຢ່າງທີ່ບໍລິສັດເຈົ້າເຮັດຄືອຸດົມການຂອງຂ້ອຍ. ຍ້ອນວ່າເງິນເດືອນບ່ອນເກົ່າຂ້ອຍມັນກະໜ້ອຍ, ແຟນກະຖິ້ມ, ພໍ່ກະບໍ່ສະບາຍ, ແມ່ກະ ຂ້ອຍຄິດວ່າບໍລິສັດທ່ານສາມາດຕອບໂຈດຂອງຂ້າພະເຈົ້າໄດ້. ເງິນເດືອນເກົ່າເຈົ້າໄດ້ເທົ່າໃດ? 100 ລ້ານກີບ. ແຖມບໍລິສັດສະເໜີໃຫ້ຂ້ອຍເປັນເຈົ້າຂອງບໍລິສັດພາຍໃນ 3 ເດືອນ, ແຕ່ຂ້ອຍບໍ່ຮັບ ເພາະຂ້ອຍຢາກມາເຮັດວຽກຢູ່ບໍລິສັດຂອງເຈົ້າ. ໄດ້ໜ້ອຍຫຼາຍ ແລ້ວກະຊຸມື້ນີ້ກະຍາດເຂົ້າມາກິນຢູ່ບ້ານລະ. ວ່າແຕ່ອ້າຍມີເຂົ້າສວຍໃຫ້ຄົນສຳພາດກິນບໍ່ອ້າຍ? ອີກ 5 ປີ ເຈົ້າຊິເຫັນຕົວເອງເປັນແນວໃດ? ເປັນເຈົ້າຂອງບໍລິສັດ, ຂ້ອຍຊິນຳພາບໍລິສັດເຕີບໂຕຂຶ້ນ 200 ເທົ່າ, ຈະຂະຫຍາຍສາຂາໃຫ້ມັນໄດ້ 3,000 ແຫ່ງທົ່ວໂລກ. ຂໍແຄ່ເປັນພະນັກງານທີ່ຄອບຄົວພູມໃຈ. ຄິດວ່າຕົວເອງຈະໄດ້ເປັນແມເນເຈີໃນພະແນກການຕະຫຼາດ ແລະ ຈະເຮັດໃຫ້ບໍລິສັດນີ້ໄດ້ເປົ້າທຸກປີເລີຍ. ຈຸດແຂງເຈົ້າແມ່ນຫຍັງ? ຂ້ອຍເປັນຄົນຊື່ສັດ ແລ້ວກະຕື່ນແຕ່ເຊົ້າ, ເຮັດກິນກະເກັ່ງ ແລະ ທີ່ສຳຄັນ ເອົາໃຈກະເກັ່ງນຳອີກ. ໃນຊີວິດຂອງຂ້ອຍ, ຂ້ອຍເຊື່ອໃນສາມ ສ ໜຶ່ງ ສະຫຼາດສ່ອງໃສ, ສອງ ສູ້ຊົນ, ສາມ ຊື່ສັດ. ຂ້ອຍມີຄວາມຕັ້ງໃຈ ແລ້ວກະດຸໝັ່ນ ແລ້ວກະຮັກຄອບຄົວ. ຈຸດອ່ອນເຈົ້າແມ່ນຫຍັງ? ບາງຄັ້ງຂ້ອຍຄິດວ່າຂ້ອຍເຮັດວຽກໜັກຫຼາຍເກີນໄປ ຈົນບໍ່ໃສ່ໃຈສຸຂະພາບຕົວເອງ. ແມ່ນຂ້ອຍມາວຽກຊ້າ ເພາະວ່າບາງມື້ຂ້ອຍໄດ້ຂີ່ລົດຖີບມາ ແລ້ວກະບາງມື້ກະໄດ້ຍ່າງມາ, ບາງມື້ກະບໍ່ມາເລີຍ. ເຈົ້າເວົ້າໄດ້ຈັກພາສາ? ພາສາຈີນ, ພາສາຍີ່ປຸ່ນ, ພາສາອັງກິດ. ສະບາຍດີ, Hello, ນີຮາວ, ອີຄຶ ອີຄຶ ອີຄຶ. Actually, I speak English as my mother tongue language and also Chinese. 大家好，我是我，一个人你是人火星客. ແປວ່າຫົວສິງໄຄ. English, this is paper, this is table, this is a dog. ເຈົ້າຄິດແນວໃດກັບການເຮັດວຽກເປັນທີມ? ການເຮັດວຽກເປັນທີມຂ້ອຍເຮັດໄດ້, ແຕ່ສ່ວນຫຼາຍຂ້ອຍລຶ້ງເປັນຫົວໜ້າທີມ. ມັນເຮັດໃຫ້ຂ້ອຍມີໝູ່ຫຼາຍຂຶ້ນ. ປົກກະຕິກໍບໍ່ຄ່ອຍມີໃຜ. ເຈົ້າຊິເຮັດແນວໃດ ຖ້າເຈົ້າມີບັນຫາກັບຫົວໜ້າ? ນ້ອງຄິດວ່າຫົວໜ້າຖືກຕ້ອງສະເໝີ ແມ່ນບໍ່? ບໍ່ມີທາງ, ເພາະຄົນເກັ່ງນັ້ນມັກຄິດອີ່ຫຍັງທີ່ຄືກັນ. ຈະພະຍາຍາມເຂົ້າໃຈເພິ່ນ, ຄິດວ່າເພິ່ນໜ້າຈະມີເຫດຜົນຂອງເພິ່ນໃນການຕັກເຕືອນເຮົາ. ຂ້ອຍຊິຍ່າງເຂົ້າໄປຂໍໂທດລາວ ແລ້ວກໍບໍ່ຢາກໃຫ້ເກີດບັນຫາຫຍັງຄ້າງຄາໃຈກັນ, ເພາະວ່າຢ້ານບໍ່ມີຫຍັງກິນ, ຢ້ານເອົາຂອງກິນເຂົ້າມາກິນໃນຫ້ອງການບໍ່ໄດ້. ດີໃຈນຳ, ມື້ອື່ນມາເຮັດວຽກໄດ້ເລີຍ. ບໍ່, ເຈົ້າພຸ້ນຄວນທີ່ຈະດີໃຈ. ອໍ ຕັດ ເກັບໄວ້ ເກັບໄວ້ ຕາກ້ອງຫຍັງຫັ້ນນະ ເກັບໄວ້ ເກັບໄວ້ເດີ. ດຽວໆໆໆ ຂໍເວົ້າຈັກໜ້ອຍໜຶ່ງໄດ້ບໍ່? ໂອ້ຍ ມັນເບິດບົດແລ້ວນີ້ນະ. ເອົາ ເວົ້າໂຄສະນາກໍໄດ້ ເອົາ. ບໍ່ວ່າທ່ານຈະເປັນຄົນແບບໃດ, ທ່ານກໍສາມາດສະໝັກວຽກກັບພວກເຮົາໄດ້ທີ່ CV Connect ຫາວຽກຢ່າງມືອາຊີບ. ບໍລິການສຳລັບອົງກອນ. ລົງປະກາດສະໝັກງານສຳລັບຕຳແໜ່ງທົ່ວໄປ. ຈັດຫາພະນັກງານສຳລັບຕຳແໜ່ງມືອາຊີບ. ຕິດຕໍ່ພວກເຮົາທີ່ບໍລິສັດ CV Connect ຈຳກັດ. ໂທ 030 955 2823.